ຂ່າວພະຍາກອນອາກາດປະຈຳວັນທີ 17 ພະຈິກ 2025. ຄວາມກົດດັນສູງຂອງອາກາດເຢັນໃນປະເທດຈີນຍັງຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດເຢັນລົງຢູ່ທົ່ວໄປໃນຕອນເຊົ້າ ແລະ ອາກາດຈະໜາວເຢັນ ເພາະມີໝອກໜາປົກຄຸມຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 17 ພະຈິກ 2025 ຫາເວລາ 7 ໂມງຂອງວັນທີ 18 ພະຈິກ 2025. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ ພ້ອມມີໝອກໜາປົກຄຸມໃນຕອນເຊົ້າ, ອຸນຫະພູມໃນລະຫວ່າງ 10 ຫາ 22 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວໃນຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 29 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງບໍລິເວນ, ອຸນຫະພູມໃນລະຫວ່າງ 19 ຫາ 28 ອົງສາ. ພາກກາງ ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 29 ອົງສາ. ແຂວງໄຊສົມບູນ ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 18 ຫາ 28 ອົງສາ. ພາກໃຕ້ ອາກາດເຢັນໃນຕອນເຊົ້າ, ຍັງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 30 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 8 ຫາ 20 ອົງສາ.